ເມືອງຫຼ້າທີ່ເຮົາໄປນີ້ເນາະ ຈະມີທັງໝົດແມ່ນ 45 ໝູ່ບ້ານເນາະ, ເຊິ່ງວ່າຫົກໝູ່ບ້ານຈະຢູ່ໃນຕົວເມືອງ, ສ່ວນທີ່ເຫຼືອຈະຢູ່ໃນເຂດພູສູງ. ແລ້ວມີເຜົ່າຂະມຸເນາະ ປະມານ 60%, ເຜົ່າອາຄານີ້ 26%, ສ່ວນລາວລຸ່ມ 12% ແລະ ເຜົ່າມົ້ງກໍປະມານ 2%. ສູງລະດັບໜ້ານ້ຳທະເລເນາະ ຂອງເມືອງຫຼ້າແມ່ນ 450 ແມັດ, ແຕ່ພວກເຮົາຂີ່ລົດຂຶ້ນໄປຮອດເທິງພຸ້ນແມ່ນ 1,400 ແມັດ ຄວາມສູງເນາະ, ເຂົາເຈົ້າຢູ່ສູງຫຼາຍ. ນີ້ເຮົາອອກຈາກນ້ຳກັດຍໍລະປາໄປຮອດເມືອງຫຼ້າ ເພື່ອຈະໄປຢ້ຽມຢາມບ້ານທີ່ເປັນຊົນເຜົ່າອາຄາ, ຊົນເຜົ່າມົ້ງ ແລ້ວກະຊົນເຜົ່າກຶມມຸ. ເຊິ່ງທາງທີ່ເຮົາຜ່ານເນາະ ກໍເປັນທາງຫຼວງແຫ່ງຊາດທີ່ສາມາດໄປຮອດຊາຍແດນດຽນບຽນຟູໄດ້ເລີຍ ຢູ່ຊາຍແດນຫວຽດນາມ, ເຊິ່ງວ່າຫ່າງປະມານ 170 ຫຼັກ. ສຳລັບການພາແຂກໄປທ່ຽວຄັ້ງນີ້ເນາະ, ຂ້ອຍກະຮູ້ສຶກດີໃຈຫຼາຍ ເພາະວ່າເປັນຄັ້ງແລກທີ່ໄດ້ໄປເຫັນເຜົ່າອາຄາ.